ແພງນ້ອງແດ່ ສະບາຍດີພີ່ໆທຸກຄົນເນາະ ກໍຄືຄລິບນີ້ຊິພາໄປເບິ່ງເພິ່ນເຮັດຢູ່ເຮັດກິນ ແລ້ວກໍບຸນເພັງເອົານ້ອງ ຢູ່ຫ່າງໆນີ້ແຫຼະ ຄລິບນີ້ບຸນເພັງເອົານ້ອງເນາະ ແມ່ເພິ່ນເຮັດຢູ່ເຮັດກິນ ດຽວເຮົາຊິໄປເບິ່ງສາວລອຍເພິ່ນເຮັດຢູ່ເຮັດກິນເດີພີ່ໆທຸກຄົນ ເອົາໄດ້ຢູ່ບໍ່ນ້ອງຫະ? ໂອ້ຍ ເອົານ້ອງ ໂຕ ໂຕ ຕອນນີ້ແມ່ນຝົນຊິຕົກແລ້ວ ທຸກຄົນເຫັນບໍ່? ນີ້ ໂງ່ນນີ້ເລີຍ ພີ່ມັນມາຮອດພີ້ເລີຍ ນີ້ ແຕ່ຖ້າເບິ່ງ ຈັກໜ້ອຍມັນຊິຕົກ ດຽວມັນໄຫຼໄປຕຳກັບໂງ່ນນັ້ນ ມັນກໍຕົກນະຮະ ເຕັມໂຕໂລດ ເຈົ້າເຕັມໂຕເປ້ ຄົນມີອາບນ້ຳມາເຕັມໂຕ ອາບນ້ຳຝົນພຸ້ນ ໄປ ເອົາ ຕອນນີ້ແມ່ນເຮົາຊິເຮົາໄປເບິ່ງເພິ່ນເຮັດຢູ່ເຮັດກິນ ເຈົ້າເຄີຍກິນບໍ່ແກງໜໍ່ໄມ້? ແມ່ແກງໃຫ້ກິນຕະຫຼອດບໍ່? ແຊບຢູ່ບໍ່? ແຊບບໍ່? ແມ່ແກງໃຫ້ກິນ ແຊບຂະໜາດ ໂອ້ ຍ່ອງກິນເປັນເດ້ເພິ່ນ ເອົານ້ອງຂຶ້ນເທິງໄປ ເອົານ້ອງຂຶ້ນເທິງເດີຫັ້ນ ດຽວອ້າຍມາເບິ່ງແມ່ເຈົ້າແກງໜໍ່ໄມ້ກ່ອນ ຕົ້ມແລ້ວບໍ່ນີ້ຫະ? ມີອີ່ຫຍັງແດ່ຂັ້ນຕອນມັນ ເວົ້າສູ່ຟັງແດ່ເດີ ໄດ້ອີ່ຫຍັງແດ່ໃສ່ ປິດໜ້າພີ້ກໍໄດ້ ສາວລອຍ ຮະ ເປີດບໍ່ເປັນ ຂຶ້ນໄປ ນີ້ມາຂຶ້ນຢູ່ນີ້ ເອົາຂຶ້ນ ຂຶ້ນ ໄດ້ອີ່ຫຍັງແດ່ແກງນີ້? ເບິ່ງປິ່ນມາພີ້ດູຫັ້ນ ແນມບໍ່ເຫັນຊ້ຳນີ້ ຢານາງ ເຂົ້າເບື່ອ ແປວ່າເລີຍແຫຼະ ແລ່ນເລີຍ ໂທລະສັບຢູ່ເຊີ ເອົາໄວ້ບຸນເພັງໂທລະສັບນະ ໂອ້ຍ ຈະໄດ້ໝາກເຜັດດອງໃສ່ໜ້ອຍເນາະ ລ້າງຢູ່ບໍ່ຄົກຕຳໝາກເຜັດນີ້ ເອົາແບບທຳມະຊາດເລີຍບໍ່? ເອົ້າ ເຈົ້າຄືບໍ່ຍ່ອງເອົາແຫຼະຢານາງ ຕຳເອົາບໍ່? ຄົກບໍ່ແຕ້ບໍ່ຄົກນີ້? ໂອ້ ເພິ່ນມີຄົກ ຄົກສອງອັນເນາະ ຂ້ອຍຊິຂີ້ຄ້ານຕຳເອົາກໍ ຂີ້ຄ້ານແລ້ວຈັ່ງຕຳເອົາເນາະ ຄົນດຸນະເຂົາຍ່ອງເອົາອັນນີ້ ຄົນດຸນີ້ບໍ່ຍ່ອງ ອັນນັ້ນໜໍ່ໄມ້ເຈົ້າບໍ່ນະ ເບິ່ງແດ່ເດີ ແມ່ນ ໂອ້ ໜໍ່ໄມ້ເພິ່ນຫຼາຍເຕີບບໍ່ ເບິ່ງກ່ອນ ພໍໄດ້ກິນເນາະ ໂອ້ ພໍໄດ້ກິນເນາະ ພວກເຂົາບໍ່ໄດ້ກິນຫຼາຍ ເອົາ ເປັນເລີຍ ກໍມີໄດ້ກິນໜໍ່ໄມ້ ໂອ້ ຍັງຜິດກະເພາະ ເອົາ ຕອນເພນ ຕອນເພນລະໄມ່ໄດ້ມາກິນເຂົ້າພີ້ບໍ່ຊະ? ເອົາ ເຮັດແນວເລີນະ ໄຟໄໝ້ບໍ່ນະ ຄືເປັນປ່ອງກະເປິງຢູ່ ມັນກະໄໝ້ຄືກັນເນາະ ໄໝ້ ເຂົາບໍ່ໄດ້ເຮັດ ຢ່າຫຼິ້ນນາ ມັນເປັນເວລາຟືນມັນຕົກບໍ່? ແມ່ນ ມາພີ້ ເບົາຊິຖືໄວ້ໃຫ້ ຢ່າມັນແຕກ ປິດເອົາໄວ້ຫາເຄື່ອງ ປິດໄວ້ໂທລະສັບຢ້ານຄາດັງ ຄາດັງ ປິດເອງແຫຼະ ໂທລະສັບໃຜໂທລະສັບມັນເນາະ ໂອ້ຍ ປິດໃຫ້ແດ່ ໂອ້ຍ ຄັນໃຫ້ຜູ້ອື່ນປິດ ເຈົ້າເຮັດໄດ້ຊິປິດເປັນຈັກເທື່ອ ປິດ ປິດ ປິດເອງ ຂ້ອຍບໍ່ເປັນ ມັນເພງປິດເປັນບໍ່ລະ? ນີ້ໆ ອ້າຍຊິບອກ ບີບຕົວນີ້ ແລ້ວກໍບີບຕົວນີ້ ບີບພ້ອມກັນ ນັບໄປຊິ ໜຶ່ງ ສອງ ສາມ ແລ້ວກໍແປັບເຂົ້າບາດໜຶ່ງ ນີ້ໆ ເບິ່ງອ້າຍ ນັບ ນີ້ໆ ເບິ່ງມືອ້າຍ ໜຶ່ງ ສອງ ສາມ ກົດເຂົ້າ ນີ້ເຫັນບໍ່ ໜຶ່ງ ສອງ ສາມ ຈຶ່ງໄວ້ ນີ້ ແລ້ວກະຈ້ຳຕົວກາງ ຈ້ຳເບິ່ງ ຈ້ຳຕົວກາງແລ້ວເລື່ອນຂຶ້ນ ເລື່ອນຂຶ້ນ ສຸດ ສຸດ ແລ້ວແຫຼະ ສຸດ ເບິ່ງໃຫ້ເບິ່ງ ເຫັນບໍ່? ນີ້ຈ້ຳ ນີ້ຈ້ຳ ແລ້ວກະຍູ້ຂຶ້ນ ຈ້ຳເບິ່ງ ເອົາບໍ່ ເອົານິ້ວມື ນິ້ວມືຈ້ຳໃສ່ ບໍ່ ຈ້ຳຕົວລຸ່ມນີ້ ຈ້ຳຕົວກາງນີ້ ຈ້ຳທາງກາງເດີ ຈ້ຳແປັບໃສ່ແລ້ວກະຍູ້ຂຶ້ນ ເປັນຢູ່ບໍ່ແຫຼະ ເບິ່ງ ຊິສອນບຸນເພັງນີ້ ເອົາ ນີ້ ນັບ ໜຶ່ງ ສອງ ສາມ ກົດຈຶ່ງ ເອົາ ໜຶ່ງ ສອງ ສາມ ບໍ່ໄດ້ ບໍ່ໄດ້ ໜຶ່ງນີ້ ມັນຄືໄດ້ນະ. ຈ້ຳຕົວນີ້ແລ້ວກໍຍູ້ຂຶ້ນ ຍູ້ຂຶ້ນ. ບໍ່ ຈ້ຳໃສ່ ເອົາມືມາປົງໃສ່ ປົງໃສ່ນີ້. ປົງໃສ່ເລີຍສາວລອຍ. ຍູ້ຂຶ້ນ ຍູ້ຂຶ້ນ ຍູ້ຂຶ້ນເທິງພຸ້ນ ຍູ້. ໂອ້ຍ ເຮັດຄືປົບຄືແລ່ນນີ້ເນາະ. ຈ້ຳລົງດີໆເບິ່ງດູ. ຍູ້ຂຶ້ນ ຍູ້ໃຫ້ມັນສຸດ. ປິດໂທລະສັບຊ່ຳນີ້ກໍຊິເປັນຊິຕາຍແຕ່ລະຄົນ. ຈ້ຳໃສ່ຊື່ແລ້ວກໍຍູ້ຂຶ້ນ. ລະວັງມັນຕົກແຕກ. ເຈົ້າບໍ່ຕ້ອງຢ້ານ ຄັນເລື່ອງແບບຈ້ຳຊື່ໆຫາ. ໂຕຢ້ານນະ ຢ້ານມັນຕົກແຕກຫັ້ນ. ອັນຈ້ຳໃສ່ນະ ຈ້ຳໃຫ້ມັນແໜ້ນໆໂລດ ຈ້ຳແປັບໃສ່ແລ້ວກໍຍູ້ຂຶ້ນ. ນີ້ນະ ເປັນອີ່ຫຍັງ? ເອົານ້ອງໄປ ເອົາໄວ້ແມ່ໂທລະສັບ ຈັກໜ້ອຍແມ່ເຈົ້າໄມ່ໄດ້ຫຼິ້ນເດ້ຫະ. ບໍ່ ບໍ່ຢາກຫຼິ້ນ. ເຊົາແລ້ວ ເປັນຄົນດີຂອງສັງຄົມ. ເປັນຄົນດີແບບຢ່າງຂອງລູກ. ຈັກໜ້ອຍ ເຮັດກິນດີກວ່າ. ແນວນັ້ນແຫຼະ. ເອົາໄວ້ກ່ອນ ດຽວແມ່ເຮັດກິນແລ້ວກະຈັ່ງກິນເຂົ້າ. ບຸນເພັງໄດ້ຊິໄປນຳເຈົ້າບໍ່ ເອົາຟືນ? ເຕັ້ນວະ ເຕັ້ນແລ້ວ. ເຊົ້ານີ້ໄປຫາເຫັດຫຼາຍຊ່ຳ. ເຮົາບອກວ່າໂທຫາ ໄປຫາເຫັດນະ. ຄັນວ່າມັນໄດ້ເຫັດແລ້ວໂທບອກ. ມັນບໍ່ໄດ້. ບໍ່ໄດ້ຖືໄປນຳຕິ? ພໍແລ້ວ ໂທຫາ. ໂທລະສັບແຕກເດີ ມາລົງຫາ. ຂະໜາດຂ້ອຍນອນກາງຄືນນີ້ ຂ້ອຍບໍ່ໄດ້ຫຼິ້ນໂທລະສັບ. ໄມ່ຫຼິ້ນບໍ່? ຂ້ອຍນອນເສີຍ ບໍ່ໄດ້ສົນໃຈ. ດີແລ້ວແມ່ນຫຼີ. ແຕ່ວ່າເຮົາໄມ່ໄດ້ມາຍາມເບິ່ງກໍຄືເກົ່າຫັ້ນແຫຼະເນາະ. ໂທ ແຮ່ງໂທ ແຮ່ງໂທ ພໍ່ສະລຸນແຊັດມາແຄ່ນີ້. ຄັນເພິ່ນແຊັດມາຄັນແນ່. ຮັບເປັນ. ຈັບດີໆເດີ ຢ່າມັນຕົກເດ້. ດຽວໄປນອງສູນຕົກຜູ້ ມັນເກັບນຳໄມ່ທັນເດີ. ນີ້ແຫຼະ ຂໍໂທຫາ. ນະ ບໍ່ມີອ່ະ. ຕົວຕະລະກາຍ ເຕ ເຕ ຕາກໍຄືຈະເປັນຮອດເປລີ ເອົາມາເບິ່ງ ອາເຈມາເອັມໂດໃຫ້ໜ້ອຍ ໂທລະສັບໄປ ອາເຈມາເອັມໂດໃຫ້. ລາວຢ້ານໂທລະສັບແຕກເນາະ. ດັງໆ ລາວວ່າເອົາໄວ້ ລາວວ່າ ເອົາໄວ້ ເອົາໄວ້. ຍ່າງໄວໆເນາະ. ຍ່າງໄວໆ. ແລ້ວແບບວ່າຊິເວົ້າເປັນພາສານັ້ນນະທຸກຄົນ ແຕ່ບ່າວບັງກໍຮູ້ຈັກເປັນບາງຄຳ. ໄວໆ ປະໄວ ໂທລະສັບແຕກ ມັນສະເຕອີກອັນນີ້ ເບິ່ງ ບອກບໍ່ຟັງແລ້ວວ່າ ເບິ່ງ ມັນໃຫ້ ມັນໃຫ້ ໄວໆ ເອົາໄປທຸງຫັ້ນ. ອັນນັ້ນແມ່ນຫຍັງ ສະຢູ່ກະຕານະ? ນີ້ໆ ປ້ອນເຂົ້ານ້ອງ. ປ້ອນເຂົ້າ ເນັ້ນ ຂຽດອັນນີ້ນະ. ໂອ້ ໄດ້ຂຽດບໍ່ນີ້? ຕົ້ມຂຽດບໍ່? ປ້າ ໄດ້ຂຽດຕົວໃຫຍ່ແຮງທຸກຄົນ. ຂຽດເຕັມໝໍ້ເລີຍເນາະ. ເຈົ້າບຸນເພັງວ່າໄດ້ຂຽດຢູ່ຄອງວ່າຊັ້ນ. ໝົດແລ້ວ. ແມ່ນແຫຼະ. ໃຫ້ມັນ ຢ່າດື້ເດີ. ບຸນມີກິນເຂົ້າ. ດື້ເດີ ເອີ້ນເພັງເດີ ຢ່າດື້ໄດ໋. ເອີ້ນເພັງພາໄປຫຼິ້ນນ້ຳນີ້ແຫຼະ. ຈັກໂຕເຂົາຍັງອີ່ມນີ້ ເດັກນ້ອຍນີ້? ສີ່ໂຕ ສີ່ໂຕ ຫົກໂຕ. ອຸ້ຍ ຕາຈ້າງນະ ມັນຈື່ຊ່ອງ. ແຕ່ຕອນນີ້ແມ່ແກງໜໍ່ໄມ້ແລ້ວ ບຸນເພັງກໍກິນເຂົ້າແກງໜໍ່ໄມ້. ນ້ອງໄປ ນ້ອງກິນເຂົ້າ. ດົນເຕີບບໍ່ ສາວລອຍ ເພິ່ນແກງແລ້ວນີ້? ບໍ່ໄດ້ດົນແລ້ວ. ຄາວດຽວກໍແລ້ວເນາະ. ເພາະວ່າມັນຈືດແລ້ວບໍ່ຫະ? ມັນຈືດແລ້ວ. ໂອ້ ເຈົ້າຕົ້ມດົນເຕີບບໍ່? ແມ່ນ. ເປັນຫຍັງຫັ້ນນະ? ເອີຍ ໄຂມັນ ໃຫ້ນ້ອງກິນນຳນີ້ແຫຼະ. ບໍ່ແພງນ້ອງຕິ? ໃສ່ເຂົ້າ ໃສ່ເຂົ້າ ໃສ່ເຂົ້າໃຫ້ນ້ອງກິນນຳ. ເອົາ ເຂົ້າໃຫ້ນ້ອງກິນ. ບິກ້າງມັນອອກຄັກໆເດີ ບິກະດູກມັນອອກເດີ. ແຈມຕີນນັ້ນກໍໄດ້. ໂອ້ ໃສ່ແປ້ງນົວນຳເນາະ. ໃສ່ແຕ່ເກືອໄດ້ບໍ່ ສາວລອຍ? ຖາມແດ່ ຊິເຈົ້າກິນປາແດກຢູ່ບໍ່? ກິນ. ເອົາ ຄັນບໍ່ ປົງ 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 ປົງລົງ. ບໍ່ ບໍ່ ຢ່າມັນຕົກ. ນີ້ປົງລົງນີ້. ປາແດກ. ໂອ້ ກິນປາແດກຄືກັນເນາະ. ເຮົາວ່າຊິເຈົ້າໄມ່ໄດ້ກິນປາແດກໄດ໋. ໝົດແລ້ວບໍ່ນີ້? ໝົດ. ເອົາໃສ່ເປັນໂຕເລີຍບໍ່ ປາແດກນີ້? ມັນບໍ່ມີນ້ຳ. ໂອ້ ຢ້ານວ່າພໍ່ໃຫຍ່ເກິ່ງໄປຫາປາມາໄດ້ແລ້ວເຮັດປາແດກໄວ້. ເຮັດຄືເມີຕິເນາະ. ປ້ອນແມ່ນ້ອງຫັ້ນ ເອີຍ. ຈ້ຳ ຈ້ຳ ຈ້ຳໃຫ້ນ້ອງ ຈ້ຳໃຫ້ນ້ອງເລີຍ ຈ້ຳໃຫ້ນ້ອງເລີຍ ເອົາໃຫ້ນ້ອງ ເອົາໃຫ້ນ້ອງ ເອົາເຂົ້າ ບໍ່ແມ່ນ ເອົາ ເຂົ້າ ເອົາເຂົ້າ ເອົາເຂົ້າໃສ່ປາກນ້ອງ. ຊ້ອນໃຫຍ່. ນ້ອງບຸນເພັງ ເອົ້າ ນ້ອງບຸນເພັງຊິ ແອມບໍ່? ແຊບບໍ່? ປ້ອນນ້ອງເບິ່ງ ເບິ່ງ ອ້າຍຊິຖ່າຍໃຫ້ປ້າລຸງເບິ່ງນີ້ ເອົາ ເອົາເບິ່ງ ປ້ອນເປັນຢູ່ບໍ່? ເອົາຊີ້ນມາເດີ ຫ້າມເອົາກະດູກເດີ ກະດູກ ອັນນ່າ ຊີ້ນຂາມັນເດ້ລະ ເຫັນບໍ່ຂາມັນນະ? ເອົາໃສ່ເຂົ້າເລີຍກໍໄດ້ ເອົາໃສ່ ປັບ ໃຫ້ນ້ອງບັດນີ້ ແອມ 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 ໂອ້ຍ ຈົບຫຼາຍ ຈົບຫຼາຍ ເອົາໃສ່ໃຫ້ມັນຖືກປາກມັນແຫຼະ. ແຊບບໍ່? ໂອ້ ເບິ່ງເດີ ເບິ່ງເດີ ເບິ່ງນຳແດ່ ຕ້ອງຂະຫຼົນແບບຊີ້ເນາະ ອັນນີ້ຄືຂະຫຼົນເຂົ້າເບີແມ່ນບໍ່? ແມ່ນ ບັດປາແດກອັນນີ້ ຖ້າມັນເປື່ອຍ ມັນບໍ່ເປັນກ້າງບໍ່? ເປັນກ້າງແລ້ວ ເບິ່ງແລ້ວກິນ ເອົາກິນແລ້ວຕ້ອງເບິ່ງນຳອີກ ມັນມີແຂ້ວພາຍໃນ ມີແຂ້ວແລ້ວຕ້ອງເບິ່ງອີກເນາະ ອັນນີ້ຄືໝໍ້ຮ້ອນແລ້ວເອົາລົງໄດ້ເລີຍແມ່ນບໍ່? ໂອ້ ແກງໜໍ່ໄມ້ເນາະ ກໍຄືບ່າວບ່າງກໍບໍ່ໄດ້ແກງເປັນນະທຸກຄົນ ກໍເລີຍມາຖາມສູດນຳເພິ່ນເນາະ ຊິເອົາໄປເຫັນແກງຫັ້ນນະ ກໍເລີຍມາຖາມເພິ່ນເນາະ ບາງທີແບບ ມີອຶ່ງຢູ່ບໍ່? ເອົາອຶ່ງໃສ່ນຳຊະເລີຍ. ບໍ່ມີ. ຂຽດເດ້ຫະ ແກງແບບເຈົ້າແກງມື້ນັ້ນນະ ໃສ່ຂຽດເປັນຕາແຊບເນາະ. ໝົດແລ້ວ. ໝົດແລ້ວ ຮະ ປ້ອນນ້ອງນຳ ຊີ້ນມັນກໍໃຫ້ນ້ອງກິນນຳເນາະ ເອົາ ເອົາ ປັບ ເອົາ ຫຼາຍໆຄົນກໍຈະເຫັນເພິ່ນເຮັດຢູ່ເຮັດກິນແບບຊີ້ແຫຼະ ຂ້ອຍກໍເລີຍມາຖ່າຍໃຫ້ເບິ່ງ ເອົ້າ ໂອ້ ໃສ່ໝາກເຜັດຈັກໝາກນີ້? ສາມໜ່ວຍ. ສາມໜ່ວຍ ໂອ້ ຢູ່ສາມຄົນໃສ່ສາມໜ່ວຍເນາະ ເອົາ ແຕ່ວ່າຜົວເຈົ້າບໍ່ໄດ້ກິນເລີຍບໍ່? ບໍ່ ບໍ່ໄດ້ກິນແກງໜໍ່ໄມ້ ຜູ້ດຽວລູກຂ້ອຍ. ມີແຕ່ເຈົ້າກັບບຸນເພັງບໍ່ຊິກິນນີ້? ຈຶບ ໂອ້ ຄັກຫຼາຍ ລ້າງແລ້ວເລີຍບໍ່ນີ້? ມີແຕ່ຖ້າໃຫ້ໝໍ້ພົດນີ້ຖືວ່າສຸກເລີຍແມ່ນບໍ່? ແມ່ນ ແລ້ວໄດ້ເພິ່ນແກງໜໍ່ໄມ້ ບໍ່ໄດ້ຍາກເດ້ທຸກຄົນ ເປັນຢູ່ບໍ່? ເອົາຂາມັນໃຫ້ນ້ອງກິນ ນີ້ຂາມັນນີ້ ນີ້ ເຫັນບໍ່? ຂາມັນ ຢ່າວ່າໄດ້ຂາມັນນະ ເອື້ອຍກິນເລີຍ ບຸນເພັງ ເອົາໃຫ້ເລີຍ ອັນນັ້ນແນ່ ຜົມຈະຫາເອົາອອກແນ່ ອ້າຍຖາມແນ່ FC ວ່າໃຫ້ພາໄປຕັດຜົມ ໄປຢູ່ບໍ່? ຕັດຢູ່ຮ້ານພຸ້ນລະ ແຕ່ຫົວໂລ້ນພຸ້ນລະ ຕັດຢູ່ບໍ່ລະ ຫຼືວ່າຕັດບໍ່ໄດ້ບໍ່? ຕັດບໍ່ໄດ້ບໍ່? ຜິດຜີ ຜິດຜີ FC ວ່າຄັນບຸນເພັງບໍ່ຈຸກຜົມແລະ ພາເພິ່ນໄປຕັດແນ່ວ່າຊັ້ນ ຢ້ານຜົມແຍ່ຕາ ແບບວ່າເຈົ້າບໍ່ມັດໄວ້ນະ ເສັດນ້ອງຊິວຄຳນຳບຸນເພັງເອົາ ຈ້ຳຕິ ຈ້ຳໃຫ້ລາວກິນ ຈຸກໄວ້ຜົມ ມັນຈຸກ ປ້ອນນ້ອງໄດ້ໄໝ? ບຸນເພັງກໍເປັນເນາະທຸກຄົນ ປ້ອນເຂົ້ານ້ອງ ຈົບ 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 ເປັນເອື້ອຍທີ່ແບບຮູ້ຈັກແບບລ້ຽງນ້ອງຫັ້ນນະ ກິນເຂົ້າກ່ອນ ໄປເອົາຄືນ ເອົາໃຫ້ນ້ອງກິນນຳນັ້ນແຫຼະ ກະດູກຂາ ອັນນ່າ ຊີ້ນຂາມັນນະ ເດ ນ້ອງຢາກແລ້ວນີ້ ເອົາໃຫ້ນ້ອງກິນແດ່ ຢາກອີກແລ້ວ ໝົດແລ້ວ ແມ່ມ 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 ແຍະ ເອີຍ ໃຜຊິເຮັດຈັ່ງຊັ້ນ ແມ່ມ ແມ່ມ ຈ້ຳເອົານ້ຳມັນແດ່ລອຍ ໃຫ້ມັນປຽກໆແດ່. ຕອນແລງຊິໄປສອນ. ໂອ້ ໄປສອນຢູ່ເສືອ ພຸ້ນ ຢູ່ຄາວິກ ມັນໄດ້ແລ້ວບໍ່? ແຖວ ໄດ້ແລ້ວຫວາ? ແຖວເຈົ້າຂອງວິກບໍ່? ແມ່ນ. ໄປກັບເພິ່ນເລີຍ ໄປເພິ່ນອາດາເພິ່ນນີ້ແຫຼະ. ຢ່າວ່າໄປຜູ້ດຽວ. ປະເດີ ປະເດີ. ອີກອັນນີ້ມາໃຫ້ຂ້ອຍໄປ. ບຸນມີນັ້ນແຫຼະ ຂີ້ຄ້ານຊິເອົານ້ອງ. ບຸນເພັງຊິເອົານ້ອງໄດ້ບໍ່ ບຸນເພັງ? ມັນບໍ່ຢາກເອົາ. ມີຢາກເອົາແລ້ວມັນເອົາມີແພ້ ຢ້ານນ້ອງໄປຕົກນ້ຳ. ຢູ່ເຮືອນນີ້ຊິຕົກນ້ຳບໍ່? ກ້ວຍນີ້ບໍ່? ຈີ້ຕາເລີຍ. ເຈົ້າມີແຜງບໍ່ກ້ວຍນີ້? ດຽວເອົາໄປໃສ່ກະຕ່າລົດອ້າຍນະ ອ້າຍຊິເອົາເມືອນຳ. ເອົາໄປມັດໃສ່ກະຕ່າລົດໄປເນາະ ສາວລອຍ. ໂອ້ຍ ຄັນມີຈະເອົາກໍໄປໃສ່ກະຕ່າລົດຫັ້ນ ຊິເອົາເມືອນີ້. ມັນໃຫຍ່ຂຶ້ນ ໃຫຍ່ຂຶ້ນເລີຍແພງ. ໂອ້ຍ ມັນຫາຍໂລດ. ກໍແພງຊ່ຳນີ້ແຫຼະ ໃຫຍ່ກວ່າບຸນເພັງນີ້ກໍມີແພງແລ້ວເນາະ ບຸນເພັງເນາະ. ໃຫຍ່ຊ່ຳນີ້ ໂອ້ຍ ໄປຫຼິ້ນນ້ຳ. ມັນມັກແທ້ເດັກນ້ອຍກຳນຳເນາະ. ມັກ. ໂອ້ຍ ກິນກະດູກມັນ. ບີບອອກບຸນເພັງ ຢ່າມັນຄາຄໍນ້ອງເດ້. ມັນຊິສັ່ນວ່າໄປຂາຍມັນກໍປາຫຼາຍໆ. ເຫັນບໍ່? ຊື້ແລ້ວບໍ່? ບໍ່ມີເງິນ. ໂພດເທົ່າໃດເຂົາຂາຍ? ໃຫ້ນ້ອງກິນ ນ້ອງແນ່ ມັນເຍີະເດ້ຫະ ມັນເຍີະ ເອົາໃຫ້ເລີຍຫະ. ເອົາໃຫ້ເລີຍ ເອົາໃຫ້ຊ່ຳນັ້ນແຫຼະ. ຈ້ຳນ້ຳ ເອີຍ ກໍງົມຄັກງົມແນ່ ຢ່າງົມຄັກປານນັ້ນ. ເອົາໃສ່ ໃຫ້ປາກ ໃສ່ປາກ ໃສ່ປາກນ້ອງໄວ້. ໃສ່ປາກນ້ອງ. ບໍ່ ໃຜຊິເຮັດຈັ່ງຊັ້ນ? ກິນໃຫຍ່ອັນນີ້ແນ່ ຕະພອງປາ ມາກາຢອນໂຕຍຕາຍຊາ. ໂອ້ຍ ກູມວຍລະມັດຢູ່ດຽວຄົນໂອ້ຍ ມີລະເອົາລົງໄປໃຫຍ່ດື້ດອກ. ຖິ້ມຕົວມັນຕົກ ມັນຕົກແລ້ວກໍຖິ້ມມັນເດ້. ນ້ອງເຍີະນີ້ຫະ. ໄປເອີຍ ເນີໄປຍັດເອົາໝົດເລີຍເລີຍ. ມັນກັດເດ້ ມັນກັດເດ້ ມັນຮ້າຍເດ້. ຢ່າ ບຸນເພັງ ຊ່ວຍອັນນີ້ຈ້າເດີ. ນີ້ຊ່ວຍມັນເບິ່ມແນ່ ບຸນມີກັນນີ້. ຢ່າ ບຸນເພັງ ຢ່າຍໍ້ນ້ອງ. ເຊັດກັດ ເຊັດກັດແທ້ໆ ລາວຮ້າຍເດ້ຫະ. ຢ່າຫຍອກເດີ ຍາມກິນເຂົ້ານີ້ເພິ່ນຫຶນແທ້ເດ້ເນາະ. ເອົາໃຫ້ນ້ອງແດ່ຫະ ນ້ອງໝົດແລ້ວຫະ. ເປັນເນາະ. ຈ້ຳນ້ຳມັນເດ້ ເຮີນະ ບຸນເພັງ. ຕົວເຈມ ຕົວເຈມເດີ ອັນໄງ ນຳຈາມາໃສ່ຈີຈາມັງ. ເຈົ້າຄືມີປ້ອນລະ ຜ່ານຢູ່ບໍ່? ມັນເພັງປ້ອນມາຄືຕົກສະສາຍຢາກໆ ແຕ່ຈ້ຳນ້ຳໃຫ້ນ້ອງກິນເບິ່ງຫັ້ນ. ແມ່ມ ແມ່ມ ແມ່ມ. ປ້ອນ ປ້ອນລູກ. ແມ່ມ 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 ໄປ. ມີເຍີະເນາະ ມັນອີ່ມແລ້ວແມ່ນຫຍັງ? ຢ່າເດີ ຂ້ອຍກິນເອງເດີ. ມັນເພັງວ່າຂ້ອຍກິນເອງເດີ. ພຸ້ນເອົາໄວ້ພຸ້ນ. ໂຕ ແກງໜໍ່ໄມ້ເພິ່ນຫອມຫ້ວຍໆມາແລ້ວເດີພີ່ໆ. ບຸນເພັງ ນ້ອງຄືໄຫ້ ອັນນີ້ໄດ້ຫຍັງອັນນີ້? ໄດ້ຜັກໄດ້ຫຍ້າເນາະ. ເອົາໃສ່ເລີຍບໍ່ຫະ? ມັນຊິບໍ່ຂົມບໍ່ລະ? ກົກອີ່ຫຍັງເຂົາເອີ້ນ? ລິ້ນຟ້າບໍ່? ແມ່ນ ແປວ່າຫຍັງລິ້ນຟ້າ? ອາປິນ. ອາປິນ ແປວ່າຫຍັງອາປິນ? ພາສາເອີ້ນອາປິນ. ອາປິນກໍໝາກລະວະ? ຊິເປັນໝາກ. ໝາກຫຍັງເລີຍ? ໃສວ່າຊິເອົາໝາກມ່ວງມາຄໍ ວ່າຊິມາກິນໝາກມ່ວງມາຄໍນຳ. ເຫັນໝາກມ່ວງຊ້ຳ. ໂອ້ຍ ຕາຍຄັກ. ຂ້ອຍໄປເບິ່ງແລ້ວ. ເຫັດປວກ. ນີ້ ອັນນີ້ເຫັດປວກໃຫຍ່ໆ. ຂ້ອຍຫາກໍເຄີຍເຫັນພີ່ໆ ນີ້ ນີ້ໆ. ເຈົ້າຄືມີແກງເທື່ອວະ? ບໍ່ໄດ້ຢາກ. ປາດໂທ້ ຂ້ອຍຢາກໄດ້ ຢາກກິນຫຼາຍແລ້ວ ໜ້ອຍດຽວກໍບໍ່ໃສ່. ໂອ້ຍ ຫາມາໃຫ້ຂ້ອຍເດີປະ. ຢາກກິນຫຼາຍແລ້ວ. ບຸນເພັງ ບຸນເພັງຢາກກິນເຂົ້າແລ້ວດຽວນີ້ຫະ. ລຸງ ຂ້ອຍເຫັນເຫັດບວກຫັ້ນຢູ່ພຸ້ນຫຼາຍ. ຫຼາຍບໍ່? ພາອ້າຍໄປເອົາໜ່ອຍຕິ. ໄປບໍ່ແຫຼະ? ເດີ. ແມ່ຂ້ອຍຈະກິນເຂົ້າ. ແລ້ວລະບໍ່ຫັ້ນ? ຍັງ. ບອກແມ່ແດ່ຕິ ຢາກກິນເຂົ້າ ຢາກຈະໂດຍວ່າຊີ້. ຢາກຈະໂດຍ. ໂຕລະເຫັນຕິວ. ເປັນເລີຍດິ ແຊບຢູ່ບໍ່ສາວລອຍ? ແຊບ. ຊີມກະປິ່ນມາພີ້ແດ່ລະ ຊີມກະໄດ້. ເອົາ ລອງຂະຫຼົນ ຕັກຊີມລະປິ່ນມາພີ້ເດີ. ດຽວຊິເບິ່ງສາວລອຍເພິ່ນຊີມແກງໜໍ່ໄມ້ ເພິ່ນຊິຊີມແບບໃດນີ້. ເອົາ ລອງເບິ່ງບາດນີ້. ເອົາຄັກໆເດ້ ເອົາຄັກໆເດ້ ເອົາຄັກໆເດ້ສາວລອຍ. ເຮັດ ເປັນໃດ? ແຊບແລ້ວ. ເອົາ ແຊບໆ. ເອົາແລ້ວ. ຕາຍຄັກ ສະໝັກຄັກແຄ້ນອັນນີ້. ເອົາອີກ. ຍັງມີຄັກ ເອົາແປ້ງນົວໃສ່ນຳ. ເອົາແປ້ງນົວໃສ່ບ່ວງຫັ້ນແຫຼະ ກະຊີມ ມັນຍັງແຊບ. ແຊບແລ້ວ. ແຊບແລ້ວບໍ່? ແຊບແລ້ວ. ບໍ່ໄດ້ເຜັດບໍ່? ພໍດີເລີຍ ພໍດີເລີຍ. ເອົາ ທຸກຄົນ ດຽວຕອນນີ້ຄືເພິ່ນເຮັດຢູ່ເຮັດກິນແລ້ວ ເພິ່ນແກງໜໍ່ໄມ້ແລ້ວເດ້. ຂ້ອຍຊິໄປຫາອັນນັ້ນ ດຶງຂຶ້ນຊົງຫະ. ຂ້ອຍຊິໄປຫານີ້. ຫາຢູ່ໃສ? ໄດ້ເດີ. ໄດ້ບໍ່ລະ? ໄດ້ເດີ. ຖິ້ມລົງໝໍ້ເດ້. ໄດ້ເດີ ແຖວນີ້ແຫຼະ ແຖວເຮືອນຂ້ອຍນີ້ແຫຼະ. ເອີ ໄດ້ໂລດແມ່ນບໍ່? ໂດຍ. ໄດ້ເລີຍເນາະ. ໂດຍ. ບ້ານເຈົ້າເອີ້ນວ່າເຫັດຫຍັງ? ເຫັດໂຈດ. ເຫັດໂຈດ ແປວ່າຫຍັງ? ເຫັດປວກ ເຫັດປວກບໍ່? ບໍ່ແມ່ນ ເຫັດໂຈດ. ປາໄຫຼ ເຫັນບໍ່? ບໍ່ແມ່ນບໍ່ປາໄຫຼ? ຈົກໄມ້ມາ. ຫື? ຕາກະເດີ ນີ້ກົວ ຈະຊໍກັບເດີບໍ່? ເຂົາຊິໄປເອົາເຫັດປວກ ເບິ່ງ ໄອ້ເບິ່ງນີ້ ມັນຄືໄດ້ນ້ອຍແທ້ແຫຼະ. ເອົາ ຄືໄປບິຖິ້ມໝົດແຫຼະ. ເອົາໄວ້ໂຮມໄວ້ມື້ແລງຕິ. ເດ ໂຕນັ້ນກໍເກັບໄວ້ຫະ. ບໍ່ ໂຕນັ້ນຂໍໄວ້. ບຸນເພັງ ລອງມັດຜົມໃຫ້ງາມໆ ມື້ລະກ່ອນຊິກິນເຂົ້າ. ບໍ່ ອ້າຍ ຢ່າເຫັນເດ້ ຢ່າເຫັນບຸນເພັງມັດຜົມງາມໆເດ້. ຂ້ອຍຊິໄປຫາເຫັດປວກນະ ເຫັດປວກນະ. ເອົາ ຕັກ ຕັກຈັກໜ່ອຍ. ເອີ ປະລຸງ ປະລຸງ ຂ້ອຍຊິໄປຫາເຫັດປວກໃນຫ້ວຍ. ເອົາໄປ. ເອີ ອ້າຍບໍ່ຊໍດອກ. ເຂົາເຮັດຫຍັງ? ຍິ້ມແດ່ລະ ຕັກແກງໜໍ່ໄມ້ ຍິ້ມໃສ່ແກງໜໍ່ໄມ້. ໂອ້ ເປັນຕາແຊບແຮງທຸກຄົນ. ເອີ ນີ້ເຂົາຂຽນ ຮະ ໄດ້ແລ້ວບໍ່ຫະ? ສຽງດັງປຸດປັດປຸດປັດ. ເອີ ຮຽບຮ້ອຍແລ້ວນີ້ເນາະ. ໄປ ໄປກິນ ໄປເອົາເຂົ້າຫັ້ນ. ເປັນຕາແຊບເນາະ. ເປັດອອກແລ້ວ. ເອົາ ລໍຕິດຕາມເບິ່ງ EP ຕໍ່ໄປທຸກຄົນ. ກໍຄືເພິ່ນແກງໜໍ່ໄມ້ແລ້ວແຫຼະ ຕອນນີ້ເພິ່ນຊິໄດ້ກິນແກງໜໍ່ໄມ້ເນາະ ກັບຫຼານນ້ອຍບຸນເພັງ. ກິນແຊບໆເດີ. ຂ້ອຍຊິໄປຫາເຫັດປວກ. ເອົ້າ ຄືບໍ່ກິນເຂົ້າກ່ອນເລີຍ? ກິນເຂົ້າກ່ອນ ກິນເຂົ້າກ່ອນ. ຈະໂດຍໃຫ້ມັນມີແຮງກ່ອນຈັ່ງໄປ. ໄປ ໄປເອົາເຂົ້າໄປພຸ້ນ. ເຂົ້າຢູ່ໃນພຸ້ນໄປ. ເອີ ເອົາເຂົ້າຢູ່ໃນ ແມ່ເຈົ້າແກງແລ້ວເດ້. ຕິດຕາມເບິ່ງ EP ຕໍ່ໄປທຸກຄົນ.